ຄືຊ່ວງຊຸນ້ອງກິນງະນີ້ ຊຸນ້ອງກິນແກ້ຮີດຫຍັງນ້ອງ? ມັນຄືວ່າກິນງົວສາມສີ່ໂຕຫັ້ນນະ. ຫຼາຍບໍ່ຜູ້ບ່າວມາເຮືອນນ້ອງນະ? ເຮືອນນ້ອງບໍ່ມີຜູ້ບ່າວ ມີແຕ່ຜູ້ເຖົ້າ. ຄືນ້ອງນີ້ຕ້ອງມາແບບຮັບແຂກຮັບຄົນບໍ່ ເວລາເຂົາມາເຮືອນນີ້? ແມ່ນ. ເຮັດແນວໃດ ແບບນັ່ງກັບເຂົາກິນເຫຼົ້າກິນເບຍບໍ່? ແມ່ນ. ຄືເຫັນບາງບ່ອນນີ້ ຜູ້ກິນເຫຼົ້າກິນເບຍນີ້ ເຂົາໃຫ້ຕິບໃຫ້ຫຍັງເດ້ເນາະ ແສນສອງແສນນີ້ໄດ້ເດ້ເນາະ. ແມ່ນ. ອໍ ພີ່ນ້ອງເອີຍ ຈັບປາຍໄດ້ເນາະ ຜູ້ບ່າວຜູ້ສາວເນາະ. ຢູ່ໃນຊ່ວງນັ້ນ ຫຍອກກັນຊື່ຕິ. ແມ່ນ. ກະຄືນ້ອງວ່າຫັ້ນແຫຼະ ຖ້າວ່າຖືກໃຈນີ້ກະກິນນຳໄດ້ຕະຫຼອດ ເບິດຄືນ. ສອງແຈ້ງບໍ່ຍັງບໍ່? ເອົາແຕ່ແລ້ວແຕ່ຜູ້ຊາຍທີ່ວ່າຢາກກິນສ່ຳໃດ ຢາກໃຫ້ເຂົາເຈົ້າຢູ່ສ່ຳໃດ ຖ້າວ່າເຂົາເຈົ້າບໍ່ມີວຽກ ແລ້ວກະເຂົາເຈົ້າຈະກິນນຳ ແມ່ນບໍ່ນ້ອງນຸ່ນ? ແມ່ນ. ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ກະຫຼັງຈາກທີ່ວ່າຫ່າງຫາຍໄປດົນເນາະພີ່ນ້ອງເນາະ ທີ່ວ່າຕິດທຸລະພີ່ນ້ອງເອີຍ ດຳໄຮ່ດຳນາ ກະເຮັດວຽກເຮັດງານຢູ່ໃນເຮືອນຊານພີ່ນ້ອງເອີຍ. ກະມື້ນີ້ມີໂອກາດໄດ້ມາຢ້ຽມຢາມນ້ອງສາວນູນຄືເກົ່າພີ່ນ້ອງເອີຍ ມາກັບທີມງານເຮົາ ມີບ່າວໄກ່ ແລ້ວກະມີບ່າວແທນມາ. ມື້ນີ້ຊິພາ FC ມາຫານ້ອງເພິ່ນພີ່ນ້ອງເອີຍ ແລ້ວກະຊິໄດ້ເບິ່ງຄລິບຍາວໆໄປຕະຫຼອດແລ້ວບັດນີ້ພີ່ນ້ອງເອີຍ ເພາະວ່າວຽກງານເຮົາກະສຳເລັດລະ. ຖ້າວ່າສະດວກ ຫຼືວ່າຟ້າຝົນບໍ່ຕົກ ກະຊິໄດ້ເຫັນຄລິບໃໝ່ໆພີ່ນ້ອງເອີຍ ເພາະວ່າຄລິບເຮົາກະເກືອບ 2 ອາທິດນະພີ່ນ້ອງເອີຍ ທີ່ວ່າບໍ່ໄດ້ລົງຄລິບໄປພີ່ນ້ອງ. ກະຈັ່ງໃດກະຝາກຕິດຕາມຄືເກົ່າພີ່ນ້ອງເອີຍ FC ໃໝ່ ແລ້ວກະ FC ເກົ່າເນາະພີ່ນ້ອງ. ຕອນນີ້ກະມາຮອດໝູ່ບ້ານນ້ອງສາວນູນລະພີ່ນ້ອງເອີຍ. ນີ້ເປັນບໍ່ນ້ຳທີ່ວ່າເຮົາເຈາະໄປຕອນຊຸດກ່ອນພີ່ນ້ອງເນາະ. ອັນນີ້ເປັນເຮືອນຊານຂອງເພິ່ນ. ໂອ້ ຈະປູກຫວ່ານປູກຫຍັງເດ້ນີ້ ຕົ້ນຟ້າວ. ໂອ້ ທີມງານເຮົາເຂົ້າໄປແລ້ວພີ່ນ້ອງ. ບັນຍາກາດຄືຝົນຊິຕົກພີ່ນ້ອງເອີຍມື້ນີ້ ວາງເຊົ້ານີ້ຝົນຕົກພີ່ນ້ອງ. ໂອ້ ຂອງສາວນູນເພິ່ນ ຂ້ອຍຍັງໄດ້ຕົກນີ້. ໂອ້ ພີ່ນ້ອງເອີຍ ທີມງານເຮົາລຸຍມາຮອດເຮືອນນ້ອງສາວນູນແລ້ວພີ່ນ້ອງເອີຍ. ສະບາຍດີນ້ອງສາວນູນ. ສະບາຍດີ. ວ່າຄືງາມແທ້. ງາມແບບນີ້ທຸກມື້ບໍ່ນ້ອງ? ຮະ? ງາມແຕ່ມື້ດຽວນີ້? ງາມແຕ່ສະເພາະມື້ນີ້ເນາະ. ງາມແຕ່ມື້ນີ້ເພິ່ນວ່າ ມື້ວານນີ້ບໍ່ໄດ້ງາມເພິ່ນວ່າ. ໃສນ້ອງສາວເບບີ ໄປໃສນ້ອງສາວຊານ? ຫາກະຕື່ນນອນ. ປາດໂທ້ ຫາກະຕື່ນນອນ. ບໍ່ວ່າເລີກໂພດບໍ່ຈັກມື້ຄືນນີ້. ອາກາດເໝາະກັບການນອນເດ້ ບ່າວໄກ່. ແມ່ນ ເພາະວ່າອອກຮົ້ວອອກສວນກໍອອກບໍ່ໄດ້ເນາະ ຝົນຕົກ. ແມ່ນ ແຕ່ວ່າຝົນຕົກພີ່ນ້ອງເອີຍ. ອັນນີ້ ເອົາ ຢູ່ເຮືອນຄົນດຽວບໍ່ມື້ນີ້ນະ? ແມ່ ຢູ່ກັບລູກສາວນີ້. ແລ້ວລະບໍ່ວຽກນ້ອງ? ຍັງ. ຊຸອ້າຍບໍ່ໃຫ້ຂຶ້ນບໍ່ເຮືອນນີ້? ຢູ່ນີ້ກໍໄດ້. ຊຸອ້າຍຂຶ້ນເຮືອນເດ້ ຊຸອ້າຍນັ່ງຢູ່ ໃຫ້ຊຸອ້າຍຢູ່ນີ້ກໍໄດ້ຕິ. ບໍ່ນ້ອງນູນ ສົມມຸດວ່າຊຸອ້າຍຢືນຢູ່ນີ້ກໍໄດ້ບໍ່? ໄດ້. ຢ້ານວ່າຜິດຮີດຕິ. ຢ້ານວ່າບໍ່ເຊີນຂຶ້ນທັງເຮືອນທັງຊານເນາະ. ຢ່າງໜ້ອຍກໍເຊີນຂຶ້ນໄປກິນນອກກິນນ້ຳເນາະ ວ່າໄດ້ເນາະ. ແມ່ນ. ແມ່ນຫຍັງອັນນີ້ ໃຜແຕ້ມນີ້ ສົບນີ້ຄືວ່າອັນນັ້ນ? ແຕ້ມເອງ. ແຕ້ມເອງເລີຍ. ປາດໂທ້ ໄດ້ແປງໜ້າຄືແມ່ເດ້ ຜູ້ສາວ. ດຽວຊິຂຶ້ນຢູ່ເທິງເຮືອນເພິ່ນ ພີ່ນ້ອງເອີຍ. ແລ້ວກໍຂຶ້ນ ນ້ອງເພິ່ນຫາກໍບອກຂຶ້ນມາເທິງເຮືອນ ພີ່ນ້ອງເອີຍ. ແຕ່ກີ້ນັ້ນຢືນຢູ່ລຸ່ມພຸ້ນ ຢືນຢູ່ລຸ່ມບໍ່ກ້າຂຶ້ນມາເນາະ. ແນວດົນແລ້ວບໍ່ໄດ້ມາ ເຂີນເນາະ ພາກັນເຂີນກັນ ທີມງານກັນ. ເຂີນນ້ອງມາຊຸດນີ້ຄືວ່າສີງາມໆຂຶ້ນເນາະ ມີສີຜິວອອຮ່າຂຶ້ນໄປ ພີ່ນ້ອງເອີຍ. ບໍ່ຮູ້ວ່ານ້ອງມີຢາດີບໍ່? ສົງໄສຢູ່ ມີແນວບຳລຸງອອກຈາກ ບໍ່ແມ່ນເອົານຳຕູ້ກ້ອນເນາະ ຢາດີບໍ່? ນ້ອງບໍ່ໄດ້ກິນຢາດີຕິນ້ອງ? ຄືວ່າສີຂາວໆຂຶ້ນ ງາມໆຂຶ້ນ. ຖືກນ້ຳມາຈັກແບບ ນ້ຳອາບນ້ຳຫຍັງແບບນ້ຳອັນນີ້ນະ ນ້ຳໃສ ອາບນ້ຳເຈາະນ້ຳບາດານດີ ແລ້ວຄືໄດ້ນ້ຳດີ ແມ່ນ ຂາວຂຶ້ນ ອາບນ້ຳ ບໍ່ໄດ້ອາບນ້ຳຫ້ວຍໜຶ່ງຕິ? ມັນກໍໄຄແນ່ນະ ມັນກໍບໍ່ໄດ້ເປື້ອນ ມັນກໍບໍ່ໄດ້ມີອັນນັ້ນອັນນີ້ຫຼາຍ ພີ່ນ້ອງເອີຍ. ຫຼືວ່າແບບມີຄວາມຮັກ ຄວາມຮັກບໍ່ນ້ອງນຸດ? ຫຼືວ່າແບບການໃຊ້ຊີວິດເຮົາກໍສຳຄັນຄືກັນເດ້ ບ່າວໄກ່. ແມ່ນ ເນາະ. ແມ່ນ ບໍ່ແທນ ມັນຈະປ່ຽນໄປແລ້ວວ່າ ອາບນ້ຳກໍອາບຢູ່ໃນຫ້ອງນ້ຳ ບໍ່ໄດ້ອາບຕາກຟ້າຕາກຝົນອີກພີ່ນ້ອງເອີຍ ອາບຢູ່ໃນຫ້ອງແອຊ້ຳວ່າ. ຍັງຫຼາຍຄືເກົ່າບໍ່ ເຂົາມາອາບນ້ຳ? ບໍ່ປານໃດແລ້ວ. ອໍ ເພາະວ່າເຮົາດຶງນ້ຳເຂົ້າຢູ່ໃນຫ້ອງນ້ຳແລ້ວ ເຂົາເຈົ້າກໍບໍ່ກ້າມາເລີຍເນາະ. ແມ່ນ. ອາບ ຄັນວ່າຈຳເປັນນີ້ເຂົາບໍ່ມາເນາະ. ແມ່ນ. ໄຄຢູ່ແບບນີ້ ເປັນໄດ້ຄ່າດອກ ຄ່າຟອກຄ່າໄຟນະແພງບໍ່? ແພງແຫຼະ ເດືອນໜຶ່ງຮອດແສນປາຍພຸ້ນ. ແສນປາຍເນາະ. ກະໄລ່ໄປໄລ່ມາກະຍັງພໍອັນນີ້ໂອເຄຢູ່ເນາະ ຍັງພໍ ເຮົາມີນ້ຳ ໃຊ້ນ້ຳໃຊ້ຫຍັງ. ກະລາຄານັ້ນບໍ່ແພງ ແຕ່ວ່າມັນຊິເອົາເງິນໄປຈ່າຍໃຫ້ເຂົາເຈົ້າອີກນີ້ ມັນຊິບໍ່ມີເນາະ. ແມ່ນ. ແມ່ນບໍ່ນ້ອງສາວນຸນ? ແມ່ນ. ບໍ່ໄດ້ໄປຫາເງິນຢູ່ໃສຕິ ຫຼືວ່າໄປຫາຮັບຈ້າງ? ບໍ່ ຊ່ວງນີ້ຍັງບໍ່ແລ້ວວຽກ. ເຮັດຫຍັງວຽກໃນເຮືອນນັ້ນນີ້? ດຳນາ. ໂອ້ ຍັງບໍ່ແລ້ວບໍ່ດຳນາ? ຍັງ ກໍສອງມື້ນີ້ແຫຼະ ລົງຫຼົກກະ. ສະແດງວ່າຫຼົກກະແລ້ວ ຕົວດຽວແລ້ວຈັ່ງດຳເນາະ. ແມ່ນ. ຈັກເທື່ອດຳນີ້ຈັ່ງແລ້ວ? ດຳເທື່ອດຽວແລ້ວກໍແລ້ວຕິ ບໍ່ຄືສັກໄຮ່ຕິ? ສັກໄຮ່ຕ້ອງໄດ້ສັກຕະຫຼອດເນາະ. ແມ່ນ. ເຮັດນາກັບເຮັດໄຮ່ຕົວໃດຄັກ? ຄັກເຮັດນາກວ່າແລ້ວ. ເຮັດນາເນາະ. ຄັກເຮັດນາພີ່ນ້ອງ. ມັນແບບດຳເທື່ອດຽວແລ້ວແລ້ວນະ ບໍ່ໄດ້ໄປຫາເສຍຫຍ້າເສຍຫຍັງ ແລ້ວກະເຂົ້າກໍໄດ້ຫຼາຍກວ່າອີກ. ຊຸນ້ອງໃສ່ປຸ໋ຍຢູ່ບໍ່ເຂົ້ານາ? ບໍ່. ຊຸນ້ອງຄືບໍ່ໃສ່ປຸ໋ຍ? ບໍ່ມີເງິນຊື້. ບໍ່ມີເງິນຊື້. ອັນຝຸ່ນນີ້ຊະ ຝຸ່ນທຳມະຊາດ ອັນຂີ້ງົວຂີ້ຄວາຍເດ້ ເຄີຍໃສ່ບໍ່? ຕັກໃສ່ໄດ້ ຊຸອ້າຍກໍຍັງໃສ່ຂີ້ງົວຂີ້ຄວາຍໄປ ງາມເດ້. ໃສ່ເປັນກໍເລີຍບໍ່? ເອົາແລ້ວຫວ່ານໄປເລີຍແຫຼະ. ຢ້ານວ່າປັກກົກໄວ້ແລ້ວໃສ່ກໍນັ້ນ. ມັນຊິບໍ່ແຫ້ງດອກ ຊິໄປໃສ່ແບບນັ້ນ. ເອົາ ພວກນ້ອງດຳນາ ໃຜໄຖນາໃຫ້? ອ້າຍເຂີຍ. ອ້າຍເຂີຍ. ລົດອ້າຍເຂີຍເລີຍເນາະ. ແມ່ນ. ຄິດວ່າລົດຊຸນ້ອງເອງຊະດອກ. ຊຸນ້ອງບໍ່ມີລົດອັນນັ້ນບໍ່? ລົດໄຖບໍ່? ບໍ່ມີ. ບໍ່ມີ. ແບບລັກສະນະຍາມດຳນາແລ້ວກໍ ບາດເວລາກ່ຽວເຂົ້າກ່ຽວນ້ຳ ໄດ້ເຂົ້າໄດ້ປັນກັນບໍ່? ແມ່ນ. ໂອ້ ຈັກຄອບຄົວເຮັດນຳກັນນີ້? ຈັກຄອບຄົວເຮັດນຳກັນ? ສອງຄອບຄົວ. ມີເອື້ອຍນ້ອງນີ້? ແມ່ນ. ບັດເອື້ອຍເພິ່ນຢູ່ບ້ານອັນນັ້ນເດ້ຊະ ຢູ່ບ້ານສະລິ ຜູ້ມື້ກີ້ນີ້. ລາວມາຊ່ວຍຊື່ ໆ. ລາວບໍ່ໄດ້ເອົາເຂົ້ານຳຕິ? ແມ່ນ. ບັດເປັນເຂົ້າແລ້ວປັນກັນບໍ່? ແມ່ນ. ຈັກສອບໄດ້ຫາ ຈັກສອບປີໜຶ່ງ? ໄດ້ຢູ່ປະມານ 20 ປາຍສອບ. 20 ປາຍສອບ. ໂອ້ ກໍໂອເຄ ກໍໄດ້ຫຼາຍເຕີບຢູ່ເດ້. ແມ່ນ. ກິນເຂົ້າເຊົ້າແລ້ວບໍ່ຕິ? ກິນແລ້ວ. ໄດ້ຫຍັງກິນ? ຊຸບໜໍ່ໄມ້. ອາຫານທຳມະຊາດເນາະ. ໃຜໄປຫາໜໍ່ໄມ້ນະ? ແມ່. ຊຸບໜໍ່ໄມ້ ກິນຕະຫຼອດເດ້ໜໍ່ໄມ້ເນາະ. ແມ່ນ. ໜໍ່ໄມ້ ເລີ່ມຫຼາຍເດ້ຍາມນີ້ເນາະ. ໜໍ່ໄມ້ນີ້ເຮັດຈັກເມນູ ເຮັດໄດ້ຈັກເມນູ? ກະວ່າເຮັດໄດ້ຫຍັງແດ່ໄດ້? ສາມ. ເຮັດຫຍັງ? ແກງ. ແກງ. ຕົ້ມ. ຕົ້ມ. ໝົກ. ໝົກ. ເອົາໄປເຮັດລາບບໍ່ໄດ້ບໍ່? ເຮັດສົ້ມເດ້ນ້ອງ ເຮັດສົ້ມເຄີຍເຮັດບໍ່? ເຄີຍເຮັດກິນບໍ່? ບໍ່ເຄີຍ. ເຮັດສົ້ມກໍໄດ້ນະ ຄືມັນເປັນຄືສົ້ມຊີ້ນນີ້ເລີຍ. ໃສ່ຜັກທຽມເດ້. ຜັກທຽມ. ໜໍ່ໄມ້ນັ້ນເດ້ ໜໍ່ໄມ້ດອງເດ້ ນ້ອງເຮັດບໍ່? ໃສ່ໄອ້ ໃສ່ປຸກນະ. ມັນກະຊິວ່າກະກິນໄປກິນມາກະກິນແຕ່ອັນເກົ່າເນາະ. ແມ່ນ. ແຕ່ວ່າຄັນເຮັດຫຼາຍເມນູກໍແຊບຢູ່ເດ້. ອາຫານຕາມລະດູການເດ້. ຊິປະມານຮອດເດືອນໃດກິນໜໍ່ໄມ້ນີ້ນ້ອງນຸ່ນ? ຮອດເດືອນ 11 12 ພຸ້ນນະ. ແມ່ນ. ຈົນວິດຍາມຝົນພຸ້ນເນາະ. ຊີ້ນງົວຊີ້ນຄວາຍໄດ້ກິນຢູ່ບໍ່? ບໍ່ໄດ້ກິນເລີຍເນາະ. ໄດ້ກິນແຕ່ຕອນມາ ຊ່ວງມາເຈາະນ້ຳແມ່ນບໍ່? ແມ່ນ. ຊ່ວງເຈາະນ້ຳນີ້ ໂອ້ ກິນເກືອບຄູ່ມື້ກັບບ່າວແທນ. ໂອ້ຍ ຕັ້ງຊົງຊິບໍ່ຂຶ້ນບໍ່? ປ່ຽນອາຫານອີກບັດນີ້. ຊອຍຈຸຕະຫຼອດ. ບໍ່ ຄັນຍາມກິນກໍຕ້ອງກິນແບບເວລາກິນງາບໍ່ ຈັ່ງໄດ້ກິນຊີ້ນງົວຊີ້ນຄວາຍ. ແມ່ນ. ເອົາພູດຊີ້ນພູດຫຍັງນຳເຂົາເນາະ. ເດືອນໃດເຂົາກິນງາແຕ່ລະປີ? ເດືອນ 12. ໂອ້ ເດືອນ 12 ແບບບຸນປະເພນີບ້ານຂອງນ້ອງເນາະ. ກິນງານີ້ກິນເບິດບ້ານບໍ່ນ້ອງ? ແມ່ນ ກິນເບິດບ້ານ. ແລ້ວກະຂ້າ ແລ້ວກະເອົາພູດນຳກັນ ພູດໜຶ່ງ 4-5 ແສນ. ແມ່ນ. ເຂົາເຈົ້າງົວຄວາຍຈັກໂຕບ້ານນ້ອງກິນນະ? ປະມານສີ່ໂຕ. ແຕ່ລະປີຫັ້ນນະ? ແມ່ນ. ເຮືອນນ້ອງນີ້ເອົາຈັກແສນນຳເຂົາ? 400,000 ຫຼືວ່າ 500,000 ປະມານນີ້. ອໍ ແຂກຫຼາຍບໍ່ ຈັ່ງເອົາຫຼາຍ? ແມ່ນ ແຂກເຕັມເຮືອນ. ເຂົາມາແຕ່ໃສສ່ວນຫຼາຍເອົາ? ພີ່ນ້ອງບໍ່? ຄົນໃກ້ໆບ້ານນີ້ເຂົາກໍມາ. ຄົນຢູ່ເມືອງກໍມີບໍ່ ມາແຕ່ລະປີ? ມີຢູ່. ອໍ ບາງທີເປັນໝູ່ຂອງນ້ອງ. ຜູ້ໃດໝູ່ນ້ອງນະ? ປີໜ້າ ປີນີ້ລະຊິ ອ້າຍລະຊິໄປນຳເດີ. ໄດ້. ໄດ້ບໍ່ ຊິອ້າຍຊິມານຳ? ເສົາອາທິດຊຸມອ້າຍໄດ້ມາຢູ່. ຢ່າລືມບອກພວກອ້າຍ ຊິມາກິນຊ່ວຍ. ກິນນຳ ກິນຊີ້ນ ກິນແຕ່ຊີ້ນບໍ່? ເຫຼົ້າເບຍກໍກິນບໍ່ ຫຼືວ່າແນວໃດ? ເຫຼົ້າເບຍກໍກິນ. ຄືຊ່ວງນັ້ນນີ້ ຜູ້ບ່າວກັບຜູ້ສາວນີ້ ສາວໂສດນີ້ ຫຍອກກັນໄດ້ເນາະ ຈັບບາຍມ່ວນໄດ້ກັນເນາະ. ໄດ້. ຊ່ວງເທດສະການນັ້ນແຫຼະ ພີ່ນ້ອງເອີຍ ມ່ວນ. ຄືກັນພວກມົ້ງພວກຫຍັງເນາະ ແບບງານເຂົານີ້ ຄິດມ່ວນໄດ້ຜູ້ບ່າວຜູ້ສາວເລີຍ. ແບບບຸນປະເພນີເຂົາເຈົ້າເນາະ. ແມ່ນ. ແຕ່ລະປີ. ຄັກຢູ່ເດ້ພີ່ນ້ອງເອີຍ. ຊ່ວງນັ້ນໃຜມີແຟນນະ ກະຜູ້ບ່າວມາຫາຢູ່ເຮືອນບໍ່ ເຮືອນຊ່ວງນັ້ນ? ແມ່ນ. ໂອ້ ກິນນະ ກິນຈົນຮອດແຈ້ງເພິ່ນວ່າ ຫຼືວ່າສອງມື້ສອງຄືນຈັ່ງຊີ້ບໍ່ ຫຼືວ່າຈັ່ງໃດ? ເອົາຕາມມັກຫັ້ນແຫຼະ. ເອີ ອີງຕາມມັກເນາະ. ສົມມຸດອ້າຍມານີ້ ອ້າຍມັກແບບສອດແຈ້ງນີ້ ກິນນີ້ກໍໄດ້ບໍ່ແບບນັ້ນ? ຄືນ້ອງວ່າຕາມມັກນີ້ ໄດ້ເດ້ເນາະ. ອີກສອງມື້ສອງຄືນເລີຍຫວາ? ໄດ້. ເອີ ແບບເຂົາກໍເປີດຫ້ອງເປີດເພງບໍ່ ຫຼືວ່າມີແບບຕູ້ມີຫຍັງເຂົາເປີດຫັ້ນນະ ເວລານີ້? ແມ່ນ. ຄັນທຽບໃສ່ບຸນນີ້ ມັນຊິເປັນບຸນ ບໍ່ແມ່ນມີໂຄສົກເຂົາແດ່ບໍ່ຈັກ? ຄືຈະບໍ່ມີຕິ ຈັດລອບໂມກ ມີບໍ່ ຈັດລອບບໍ່ມີ? ບໍ່ມີ. ເປີດຕູ້ເຮືອນໃຜເຮືອນລາວເນາະ. ແມ່ນ. ຄືເຫັນບາງບ້ານກໍຄືວ່າເຂົາບໍ່ຂາຍເຄື່ອງມານຳບໍ່? ຂາຍເຄື່ອງແບບເຂົ້າຕົ້ມເຂົ້າໜົມຄືຫຍັງ ແຕ່ລະບ້ານຄືເຄີຍເຫັນ. ແມ່ນ. ໂອ້ ຄັກຢູ່ເດ້ພີ່ນ້ອງ. ແມ່ນ. ບຸນກິນງາ ບຸນກິນງາ ຫຼືວ່າປະເພນີເຂດຊົນນະບົດພີ່ນ້ອງເອີຍ. ຄືຊ່ວງຊຸນ້ອງກິນງານີ້ ຊຸນ້ອງກິນແກ້ຮີດຫຍັງເນາະ? ມັນຄືວ່າກິນງົວສາມສີ່ໂຕຫັ້ນນະ ເບິດບ້ານນີ້ ແກ້ຮີດຫຍັງ? ອັນນັ້ນເຂົາເຈົ້າບໍ່ໄດ້ແກ້ຮີດ. ເຂົາເຮັດຫຍັງ? ແຕ່ໄກ່ກັບໝູຫັ້ນແຫຼະ ເຂົາເຈົ້າເອົາແຕ່ມາແກ້ຮີດ. ແກ້ຮີດຫຍັງລະ? ເອົາມາກິນຊື່ໆ. ເອີ ຮອດຄົບຮອບປີໜຶ່ງແລ້ວກິນເທື່ອໜຶ່ງ? ແມ່ນ. ເອີ ແບບ ກິນຊ່ວງໃດ? ຊ່ວງຮູດເຂົ້າໄຮ່ແລ້ວບໍ່? ແມ່ນ. ຊ່ວງເກັບກ່ຽວຜົນລະປູກເນາະ. ຜົນຜະລິດ. ເອີ ໂອ້ຍ ແບບນີ້ກໍມ່ວນກັນເດ້ພີ່ນ້ອງເອີຍ. ຖືວ່າ ປີຊິມາເຮົາລະ ລັກສະນະແບບ ຄືປີໃໝ່ລາວບໍ່? ເອີ ແມ່ນ ລັກສະນະເນາະ. ແມ່ນບໍ່? ແມ່ນ. ບໍ່ແມ່ນແບບ ຄື ແມ່ນ ແມ່ນ ສົງການຫຍັງເນາະ. ຄືຄັນຮີດຂອງຜູ້ໄທກໍຄືເປີດປະຕູເລົ້າ. ເດືອນ 3 ອອກມາ 3 ຄ່ຳເນາະ ຄວາມໝາຍວ່າ ປະເພນີຜູ້ໄທເດ້. ເປີດປະຕູເລົ້າ ອັດ ປິດປະຕູເລົ້າ. ຖືວ່າມື້ນັ້ນກິນເຕັມທີ່ ສຸດມີເນາະ ສຸດຄວາມແຮງຄວາມສາມາດ. ຫຼາຍບໍ່ຜູ້ບ່າວມາເຮືອນນ້ອງນະ? ເຮືອນນ້ອງບໍ່ມີຜູ້ບ່າວ ມີແຕ່ຜູ້ເຖົ້າ. ເອີ ມີແຕ່ຜູ້ເຖົ້າ. ແຕ່ວ່າຜູ້ເຖົ້າມາກໍຮັບຕ້ອນຕິ. ຄືນ້ອງນີ້ຕ້ອງມາແບບຮັບແຂກຮັບຄົນບໍ່ ເວລາເຂົາມາເຮືອນນີ້? ແມ່ນ. ເຮັດແນວໃດ ແບບນັ່ງກັບເຂົາກິນເຫຼົ້າກິນເບຍບໍ່? ແມ່ນ. ອັນນັ້ນຄືເຫັນບາງບ່ອນນີ້ ຜູ້ກິນເຫຼົ້າກິນເບຍນີ້ ເຂົາໃຫ້ຕິບໃຫ້ຫຍັງເດ້ເນາະ? ແມ່ນ. ອັນນີ້ເຂົາເຈົ້າກໍໃຫ້ຕິບຢູ່ຄືກັນ. ເອີ ໄດ້ຫຼາຍຢູ່ບໍ່ແຕ່ລະປີເນາະ? ປີໜຶ່ງປະມານ ໄດ້ປະມານຈັກແສນເນາະ ເທື່ອໜຶ່ງ? ພໍໄດ້ຊື້ບັດຊື້ເບີເນາະ. ແມ່ນ. ພໍໄດ້ຊື້ບັດຊື້ເບີ. ແສນສອງແສນນີ້ໄດ້ເດ້ເນາະ? ແມ່ນ. ອໍ ພີ່ນ້ອງເອີຍ ກິນຈັກມື້ເນາະ? ມື້ໜຶ່ງແລ້ວ. ມື້ໜຶ່ງນັ້ນແລ້ວ? ໂດຍ. ອໍ ສົມມຸດວ່າຜູ້ຊາຍຍິນໃຫ້ ເຂົາກໍໃຫ້ຢູ່ບໍ່ຕິບນະ? ບໍ່ຈັກຄື ບໍ່ຈັກນະ ບໍ່ໃຫ້ເນາະ. ສ່ວນຫຼາຍຄັນມີຜູ້ສາວຢູ່ໃສແຫຼະ ເຂົາເຈົ້ານຳມາເດ້ເນາະ ຊາວໜຸ່ມບ້ານເນາະ. ແມ່ນ. ຄັນແຂກມາແຕ່ເມືອງ ຫຼືວ່າແຂກຢູ່ໃນບ້ານນີ້ກະ ເຂົາເຈົ້າກໍຊິນຳມາຄືກັນ. ແມ່ນ ນຳມາແບບ ແຕ່ມັນຕ້ອງແບບມີຄ່າເສຍເວລາເດ້ພີ່ນ້ອງເອີຍ ເພາະວ່ານ້ອງໆມານັ່ງນຳ ຫຼືວ່າມາ ຄ່ານັ່ງເດ້ ຄ່າເສຍເວລາ. ເຂົາເອີ້ນວ່າຄ່ານັ່ງທາງຊົນນະບົດເຮົາ ຄ່າເສຍເວລານັ້ນແຫຼະ. ໃຫ້ເຕີມບັດເຕີມເບີ ລັກສະນະແບບ PR. ແມ່ນ ສາວ PR ເດ້. ມາແບບ ເຂົາເອີ້ນວ່າບໍລິການກິນເຫຼົ້າກິນເບຍຫັ້ນນະ ນັ່ງຫຼິ້ນນຳໂອ້ລົມແບບເປັນຮີດຄອງປະເພນີ. ແຕ່ວ່າຈັບບາຍໄດ້ກໍຄືກັນກັບທົ່ວໄປບໍ່ນ້ອງ? ຈັບບາຍໄດ້ເນາະ ຜູ້ບ່າວຜູ້ສາວເນາະ. ຄັນຜູ້ຖືກໃຈຕິນ້ອງນຸ່ນ ຫຍອກກັນຊື່ຕິ. ແມ່ນ. ຄັນເຈີ ຄັນຜູ້ຖືກໃຈນີ້ ໂອເຄຢູ່ ຫຍອກຈັບບາຍໄດ້. ເອີ ແບບເຮົາຫຍອກເວົ້າມ່ວນໄປ. ຄັນເຈີຜູ້ບໍ່ຖືກໃຈເຮັດແນວໃດນ້ອງນຸ່ນ? ບໍ່ຢາກໃຫ້ປານໃດເນາະ. ມືປັດຕະຫຼອດເລີຍເນາະ. ກັນໄວ້ ເອີຍເນາະ ອາຍກັນເນາະ ດື້ເລີຍ. ອັນນີ້ກໍເປັນອີກແບບໜຶ່ງນະພີ່ນ້ອງເອີຍ ກໍຄັກຄືກັນ. ແບບບາງຄົນເຄີຍໄປແຕ່ລະທ້ອງຖິ່ນກະປະເພນີບໍ່ຄືກັນ. ກະຄືນ້ອງວ່າຫັ້ນແຫຼະ ຖ້າວ່າຖືກໃຈນີ້ກະກິນນຳໄດ້ຕະຫຼອດ ເບິດຄືນ. ສອງແຈ້ງບໍ່ຍັງບໍ່? ເອົາແຕ່ແລ້ວແຕ່ຜູ້ຊາຍທີ່ວ່າຢາກກິນສ່ຳໃດ ຢາກໃຫ້ເຂົາເຈົ້າຢູ່ສ່ຳໃດ ຖ້າວ່າເຂົາເຈົ້າບໍ່ມີວຽກ ແລ້ວກະເຂົາເຈົ້າຈະກິນນຳ ແມ່ນບໍ່ນ້ອງນົນ? ແມ່ນ. ສ່ວນໃດຄັນມີ ຄັນວ່າ ເອີ້ນວ່າຜູ້ໃຫຍ່ມາຫາ ແບບໄປຮັບແຂກຮັບຄົນ ກະເຂົາເຈົ້າໄປເນາະ. ແບບຜູ້ສາວນີ້ ອັນຜູ້ໃດໄປຫາ ແບບຫາເລາະເອົາຢູ່ໃນບ້ານວ່າ ໄປກິນເຫຼົ້າກິນຫຍັງ? ຜູ້ໃຫຍ່ໃນບ້ານນີ້ແຫຼະ. ແບບຜູ້ບ່າວທົ່ວໄປນີ້ໄປຫານີ້ ໄປນຳນີ້ບໍ່ໄດ້ບໍ່? ບໍ່ໄດ້. ເຂົາບໍ່ໃຫ້ເນາະ. ແມ່ນ. ພໍ່ແມ່ຮ້າຍຄືກັນເນາະ. ແມ່ນ. ຕ້ອງມີຜູ້ໃຫຍ່ແບບຊາວໜຸ່ມບ້ານບໍ່? ແມ່ນ. ຕ້ອງມີແບບເຂົາແຕ່ງຕັ້ງຕ່າງຫາກຢູ່ເດ້ ບ່າວໄກ່. ແມ່ນ. ບ່າວແທນ. ແມ່ນໆ. ຄັນໃຫ້ບ່າວແທນນີ້ມາໄປຫານຳຜູ້ສາວ ຜູ້ນີ້ຖືກໄມ້ຄ້ອນເຂົາ. ພໍ່ແມ່ເຂົາກໍບໍ່ໃຫ້. ຂ້ອຍບໍ່ຮູ້ຊື່ຜູ້ສາວ. ໄປຈັ່ງໃດມາຖາມ ຢູ່ໃສຜູ້ສາວຢູ່ບ້ານນີ້ມີບໍ່? ຄິດວ່າແບບ ຍັງບໍ່ຮູ້ເດ້ເນາະ. ໃຜຢາກມານຳກໍມາບໍ່ໄດ້ບໍ່? ຕ້ອງແມ່ນຜູ້ໃຫຍ່ຄັກແນ່. ແມ່ນ. ໂອ້ ພີ່ນ້ອງ ຕ້ອງມີລະບຽບເດ້ ບ່າວໄກ່. ເພາະວ່າມັນມີ ເຈົ້າ ຫົວໜ້າ ຜູ້ມັກ ຊາວໜຸ່ມເດ້. ໄປຫາຍິງຫາຫຍັງລະວັງເດ້. ເຈົ້າບໍ່ມີຫົວໜ້າບໍ່? ບໍ່ມີຜູ້ນຳໄປຫານຳນະ ໄປຫາເອີ້ນສະຊາຍ. ລະວັງລູກປືນຊິແຕກ. ໂອ້ ພີ່ນ້ອງເອີຍ ຄັກໆ. ຄັນຊັ້ນພໍ່ແມ່ກໍບໍ່ໃຫ້ໄປເດ້ເນາະ. ແມ່ນ. ຄັນບໍ່ວ່າມີຜູ້ໃຫຍ່ຮັບປະກັນ ຫຼືວ່າແບບມາຫາຢູ່ເຮືອນ ມາເວົ້ານຳພໍ່ນຳແມ່ກ່ອນ. ອີກຢ່າງກໍອະນຸຍາດຈາກພໍ່ຈາກແມ່ຈະໄປໄດ້ເນາະ. ແມ່ນ. ໂອ້ ຕ້ອງຂໍນຳພໍ່ແມ່ອີກ. ແມ່ນ. ເພາະວ່າໃນງານນັ້ນຕ້ອງໄດ້ມີຜູ້ສາວໄປກິນເຫຼົ້າກິນເບຍໃຫ້ ພີ່ນ້ອງເອີຍ. ເຂົາບອກບໍ່ ເຂົາບອກພໍ່ແມ່ບໍ່ ນ້ອງນົນ ວ່າຊິເອົາໄປປະມານເທົ່ານັ້ນຊົ່ວໂມງ ຫຼືວ່າເປັນມື້ ຫຼືເປັນຄືນເນາະ? ບໍ່ໄດ້ບອກ. ບໍ່ໄດ້ບອກເລີຍ. ເຂົາວ່າແນວໃດເອົາ? ມີແຕ່ວ່າຊິໃຫ້ລາວໄປກິນເບຍໃຫ້ແຂກ. ຢູ່ ອໍ ຊິໄປເອົາໄປນັ່ງນຳແຂກເດີ ຈັ່ງຊີ້ເນາະ. ແມ່ນ. ແບບຜູ້ບ່າວທີ່ຊິໄປກິນນຳນີ້ ຕ້ອງເປັນຜູ້ບ່າວບໍ່ ຫຼືວ່າຜູ້ເຖົ້າກໍກິນນຳໄດ້ເບິດ? ກິນໄດ້ເບິດ. ແບບນີ້ຖືກໃຈບ່າວເຖົ້າແລ້ວພີ່ນ້ອງເອີຍ. ຜູ້ໃດໜຸ່ມໂສດເຖົ້າໆນີ້ຖືວ່າກິນໄດ້ພີ່ນ້ອງເອີຍ ເພິ່ນວ່າ. ຖ້ານ້ອງເພິ່ນຖືກໃຈນີ້ຖືວ່າຕາມສະບາຍເລີຍເພິ່ນວ່າ. ຖ້າບໍ່ມັກກະເຮັດຫຍັງບໍ່ໄດ້. ອ້າຍໂລດຄິດວ່າຄືຊຸມນ້ອງເປັນຜູ້ສາວແລ້ວກໍຕ້ອງໄປຍິນໃຫ້ຜູ້ບ່າວນ້ອຍຈັ່ງຊີ້ນະ ຫຼືວ່າອາຍຸສ່ຳກັນ ແລະຕ້ອງແບບຜູ້ເຖົ້າກໍຕ້ອງໄດ້ອັນນີ້ຄືກັນເນາະ ລັກສະນະ ພີ່ນ້ອງເອີຍ. ຜູ້ເຖົ້າກໍມ່ວນໄດ້ເພິ່ນວ່າ. ແບບລັກສະນະແບບຕ້ອນຮັບເບິດຫັ້ນນະ ຜູ້ໃດກໍໄດ້ ເຖົ້າໜຸ່ມນ້ອຍຫຍັງກໍໄດ້ເບິດ. ຫາກສ່ວນຫຼາຍຄັນງານແບບນັ້ນມັນບໍ່ສູ້ມີດອກຜູ້ບ່າວມາເນາະ. ແມ່ນ. ມາກໍເຂົາເຈົ້າມາຫາຜູ້ສາວເຂົາສ່ວນໜ້ອຍ ສ່ວນຫຼາຍມີແຕ່ປະມານອາຍຸ 40-50 ຂຶ້ນໄປພີ່ນ້ອງເອີຍ ເຂົາເຈົ້າມາຫຼິ້ນມາມ່ວນ. ເປັນແນວໃດນ້ອງນົນ ອາຫານການກິນເຂົ້ານ້ຳຫາປານີ້ຍັງພໍໄດ້ຢູ່ໄດ້ກິນຢູ່ບໍ່? ຍັງຢູ່. ເຂົ້າສານນີ້ຍັງຢູ່ບໍ່? ໂດຍ. ສອບໜຶ່ງນີ້ໄດ້ຈັກເດືອນຊັ້ນ ສອບໜຶ່ງນີ້? ປະມານເດືອນໜຶ່ງ. ກໍດົນເຕີບຢູ່ເນາະ. ສອບໜຶ່ງກໍປະມານ 6-7 ແສນພຸ້ນແຫຼະເນາະ. 7 ແສນຂຶ້ນ. 7 ແສນກວ່າ. ຄັນເຂົ້າງາມກໍ 8 ແສນປາຍ. ແມ່ນໆ. ມັນກໍມີເກຣດອີກລະວ່ານ້ອງນົນ ແມ່ນບໍ່? ແມ່ນ. ເຂົ້າງາມ ເຂົ້າບໍ່ງາມເນາະ. ເຂົ້າບໍ່ດີກິນ ເຂົ້າ ແມ່ນ ບໍ່ງາມ ຫຼືວ່າເຂົ້າງາມ. ໂອ້ຍ ສະແດງວ່າເຂົ້ານີ້ໄດ້ຊື້ແລ້ວຕິ? ຊື້ກິນຕິ? ເຂົ້າອັນນ່າ ນ້ອງຕັກມາແຕ່ລາວ ຕັກ. ໂອ້ ຍັງຢູ່ໃນເລົ້າເນາະ. ອໍ ຢູ່ໃນເລົ້າຫັ້ນຍັງຢູ່. ແມ່ນ. ອໍ ຢູ່ໃສເລົ້າເຂົ້າຊຸມນ້ອງນະ? ໃກ້ໆນ້ຳຫ້ວຍພຸ້ນແຫຼະ. ໂອ້ ບໍ່ຢ້ານຄົນລັກບໍ່ນ້ອງ? ເຂົາບໍ່ລັກບໍ່? ບໍ່. ປະໄກນັ້ນ ຄັນບ້ານເຮົານີ້ຫ້ວຍເບິດລະ. ບໍ່ເຫຼືອຫຍັງແລ້ວແຕ່ບ້ານເຮົາ. ບໍ່ເກີນສອງມື້ດອກ. ສົມພໍອ້າຍເຫັນແບບເຂົາເຈົ້າເຮັດເລົ້າເຂົ້າລຽນໆກັນ ແນວໃດຈັ່ງຊິຈື່ວ່າຂອງໃຜຂອງໃຜ ຄືວ່າຄືກັນເບິດ ນ້ອຍໆ ນ້ອຍໆ ສ່ຳກັນເບິດໃດ ເຂົາເຮັດແຕ່. ແມ່ນ. ບໍ່ແມ່ນຂຽນຊື່ໄວ້ບໍ່ຈັກ? ນ້ອງບໍ່ໄດ້ຂຽນຊື່ໄວ້ຕິ ເລົ້າເຂົ້ານ້ອງ? ບໍ່. ເຄີຍມີບໍ່ນ້ອງນົນ ເຂົາລັກຂອງກັນ? ເຄີຍຢູ່. ເຂົາເຮັດໃດ ເຂົາກິນນ້ຳສາບານກັນບໍ່ ຫຼືວ່າປັບໃໝເຮັດຫຍັງ? ກິນນ້ຳສາບານ. ເບິດບ້ານເລີຍ. ແມ່ນ. ຫ້າມລັກຂອງກັນເນາະ. ແມ່ນ. ຄັນລັກແລ້ວມີອັນເປັນໄປເນາະ. ແມ່ນ. ໂອ້ ພີ່ນ້ອງເອີຍ ສັກສິດອີ່ຫຼີເດ້ ຄຳວ່າກິນນ້ຳສາບານແຖວເຂດຊົນນະບົດເຮົານີ້ ແບບ ເຂົາເຈົ້າຖືສາສະໜາຜີເນາະ. ໃຜຝ່າຝືນນີ້ພໍດີເຈີໂລດ. ສົມພໍແບບໄປແຕ່ລະບ້ານເຫັນເລົ້າເຂົ້າເຂົາເຈົ້າຍ້າຍຢູ່ແຕ່ລະບ່ອນລະບ່ອນຫັ້ນນະ. ເຂົ້າແຕ່ລະປີນີ້ເອົາຂຶ້ນເຮືອນນີ້ບໍ່ໄດ້ບໍ່ນ້ອງ? ຂຶ້ນແຕ່ວ່າພໍກິນ. ເອົາໄວ້ຫຼາຍນີ້ບໍ່ໄດ້. ແມ່ນ. ຄືໃນເລົ້າເຂົ້ານ້ອຍໆນັ້ນ ແບບຊຸມນ້ອງຖອກເລີຍບໍ່ ຫຼືວ່າເອົາໄວ້ເປັນສອບເປັນສອບ? ຖອກເລີຍ. ຢາກໄດ້ແລ້ວໄປຕັກເອົາໃສ່ສອບເອົາ. ແມ່ນ. ໂອ້ ແບບນັ້ນນະພີ່ນ້ອງເອີຍ. ພີ່ນ້ອງເອີຍ ກະຢ້ຽມຢາມຖາມຂ່າວນ້ອງສາວນູນພີ່ນ້ອງເອີຍ ເພາະວ່າດົນແລ້ວທີມງານເຮົາບໍ່ໄດ້ມາ ເນື່ອງຈາກວ່າຕິດທຸລະພີ່ນ້ອງເອີຍ. ໃຜກະ ມື້ນີ້ໄດ້ມາຢ້ຽມຢາມຖາມຂ່າວນ້ອງເພິ່ນ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ຖືກຫວຍລວຍເລກ ບາຍບາຍນີ້ນ້ອງ.